ມີໃຜແດ່ເຂົ້າມາຫາມື້ນີ້? ເຫັນແຕ່ບ່າວຊຽງ. ເຫັນແຕ່ບ່າວຊຽງ. ໂດຍ. ເພິ່ນອັນເອົາເສົາລົງແລ້ວເພິ່ນກໍເມືອເລີຍ. ໂດຍ. ເພິ່ນເອົາເສົາລົງແລ້ວກໍປູກຜັກ. ປູກຜັກ. ປູກຜັກເບືອ. ດຽວຈະຍ່າງໄປເບິ່ງສວນຜັກເສົາເພິ່ນ ພີ່ນ້ອງເອີຍ. ເພິ່ນວ່າໄປພັງຖິ້ມຊະ. ພໍ່ຈະເວົ້ານະ. ອົດທົນເນາະ. ແບບເຮົາຢາກໄດ້ມັນ ມັນຢາກໄດ້ເຮົາ. ແນວມັນແຫຼະເນາະ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກະ ເຈົ້າເຮັດອີ່ຫຍັງເດ້ນີ້ເນາະ ຄວັນກຸ້ມໆຢູ່ ໜຶ້ງເຂົ້າແລງບໍ່ນີ້ເນາະ ຄວັນກຸ້ມຢູ່ ພີ່ນ້ອງເອີຍ. ໂທ້ ເຂົ້ານ້ອງອາເຈືອງບໍ່ ຫຼືເຂົ້າໃຜນີ້? ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ໂທ້ ໜຶ້ງເຂົ້າແລງບໍ່ນີ້ນ້ອງ? ສຳບາຍດີເດີ. ສະບາຍດີ. ໂດຍ ຊິໄປໃສນະ ຄືເຫັນຫິ້ວຄຸກີ້ນີ້? ໄປ ຊິໄປຕັກນ້ຳ. ໄປຕັກຢູ່ໃສນະ? ຢູ່ຫ້ວຍນີ້ແຫຼະ. ຢູ່ຫ້ວຍ? ໂດຍ. ໄກບໍ່? ບໍ່ໄກປານໃດ. ຕັກນ້ຳຢູ່ຫ້ວຍພຸ້ນຕິ? ໂດຍ. ຕັກມາໃຊ້ບໍ່ ຫຼືມາກິນ? ຕັກໜຶ້ງເຂົ້າ. ຕັກໜຶ້ງເຂົ້າ. ໄປຕັກທາງໃດນະ? ທາງພຸ້ນ. ຂ້າມຝັ່ງໄປພຸ້ນບໍ່? ໂດຍ. ດຽວຈັ່ງຍ່າງໄປເບິ່ງນຳກັນພີ່ນ້ອງເອີຍ. ໜຶ້ງເຂົ້າສຸກພຸ້ນບໍ່? ໂດຍ. ດຽວວ່າຄ້າງໄວ້ນີ້ແລ້ວກໍໄປ ຊິໄປອາບນ້ຳເລີຍບໍ່? ບໍ່. ໄປຕັກ ໄປອາບນ້ຳແລ້ວ ຖາມເມຍມາກ່ອນ. ເມຍຈະໄປຮູດເຂົ້າອີກບໍ່ມື້ນີ້ກະ? ໂດຍ. ຍັງບໍ່ມາເນາະ. ໂດຍ. ໜຶ້ງເຂົ້າຖ້າເມຍເນາະ. ເມຍໄປວຽກ ຜົວກໍເຮັດຢູ່ເຮັດກິນຖ້າພີ່ນ້ອງເອີຍ. ມາແລ້ວບໍ່ເສົາ? ມາແລ້ວ. ໂອ້ ຄວັນ ບໍ່ມີແນວປິດບໍ່? ບໍ່ມີ. ຫາແນວປິດ. ໜຶ້ງເຂົ້າສຸກໄປຕັກນ້ຳຕິ. ເອົ້າ ເຈົ້າຍັງບໍ່ໄດ້ມີນ້ຳໄອ້ປະປາໃຊ້ບໍ່? ບໍ່ມີ. ເອົາໃນນີ້ໃຊ້ບໍ່? ເພິ່ນບໍ່ໃຫ້ບໍ່ຊະ? ເພິ່ນຂຸດເອົານ້ຳສ້າງ. ມັນເປັນນ້ຳສ້າງບໍ່ນັ້ນ? ໂດຍ. ເພິ່ນຂຸດເອົາ. ເອົາ ບໍ່ແມ່ນຂອງເຈົ້າບໍ່? ບໍ່ແມ່ນ. ຂອງເຮືອນຫຼັງໃດນະ? ໂດຍ. ຂອງ ເຮົາກໍມີຢູ່ ແບບລາວໄປຈົງກັນຕອນເຮົາຢູ່ນຳພໍ່ຫັ້ນ. ຕັກນຳປູປາ. ນຳປູປາ ແບບຄົນລາວນັ້ນໃຫ້ຕັກນຳ ເສຍນຳ. ແຕ່ຕອນນີ້ຢູ່ຕ່າງເລີຍ. ຢູ່ຕ່າງແລ້ວກໍເລີຍບໍ່ໄດ້ໃຊ້ນຳເພິ່ນ. ໂດຍ. ໄປຕັກຢູ່ຫ້ວຍບັດນີ້ເນາະ. ໂດຍ. ດຽວລູກຊາຍຈະໄດ້ ນອນຢູ່ເຮືອນ. ນອນ. ໂດຍ. ເອົ້າ ຈະໄປຕັກນ້ຳແລ້ວ ໃຜຊິເບິ່ງ? ບໍ່ ແບບຖ້າເມຍກ່ອນ. ຖ້າເມຍມາພຸ້ນ. ໂດຍ. ເຮົາວ່າຊິໄປຕັກໄດ໋ ຄືເຫັນຫິ້ວຄຸຫິ້ວຫຍັງມາ. ຕັກຢູ່ຫ້ວຍພຸ້ນຕິ? ໂດຍ. ຂ້ອຍຫາຊິຮູ້ໄດ້ວ່າເຈົ້າໄປຕັກນ້ຳຫ້ວຍມາໃຊ້. ໂດຍ. ທາງທີມງານເພິ່ນຮູ້ຢູ່ບໍ່ວ່າອັນ ຮູ້. ອໍ ບ່າວຈັນກັບບ່າວສຽງ. ເພິ່ນເຄີຍໄປແລ້ວບໍ່? ໄປແລ້ວ. ຂ້ອຍຍັງບໍ່ເຄີຍໄປຈັກເທື່ອ ດຽວຊິໄປເບິ່ງພີ່ນ້ອງເອີຍ. ໄປໝ່ອງອັນທີ່ດິນທີ່ວ່າເພິ່ນຊິຂາຍຕອນນັ້ນພຸ້ນບໍ່? ໂດຍ. ລົມຊ່ຳເນາະ. ທາງບ່າວຊຽງກັບແລ້ວບໍ່? ກັບແລ້ວ. ກັບແລ້ວເນາະ. ຍັງບໍ່ທັນພໍ້ລາວຢູ່ພີ່ນ້ອງ ລາວກັບກ່ອນນະ. ປູກແລ້ວບໍ່ໝາກພິກໝາກເຂືອເຈົ້ານະ? ປູກແລ້ວ. ປູກແລ້ວບໍ່ລະ? ໂດຍ. ມື້ວານນີ້ຂຸດພີ່ນ້ອງ. ມື້ນັ້ນຄືເຫັນລົງເອົາປາໃນນີ້ບໍ່ມື້ນັ້ນ? ໂດຍ. ໄດ້ຫຼາຍບໍ່? ບໍ່ໄດ້ຫຼາຍ. ເພິ່ນປ່ອຍຢູ່ບໍ່ປາໃນນີ້? ປ່ອຍ. ໜອງມັນນ້ອຍເນາະ ມັນບໍ່ໃຫຍ່ປານໃດແຫຼະພີ່ນ້ອງ. ຄັນໜອງໃຫຍ່ໂອເຄຢູ່. ໂອ້ ຍັງບໍ່ແລ້ວຕິ ຮູດເຂົ້າກະ? ໂດຍ. ຍັງປະມານ 3-4 ມື້. 3-4 ມື້ພຸ້ນ. ໂດຍ. ເຂົ້ານະ ແບບຄືທາງພໍ່ແມ່ເຈົ້າແບ່ງໃຫ້ຊຸເຈົ້າເລີຍບໍ່ ຫຼືວ່າຮູດນຳກັນ? ລາວກະຫາກະເວົ້າມື້ວານມື້ຊືນນີ້ລະວ່າ ຮູດແລ້ວກ່ອນຈຶ່ງປັນກັນ. ຮູດແລ້ວຈຶ່ງປັນ. ໂດຍ. ເຮັດແຕ່ລະປີນີ້ໄດ້ຈັກສອບ? ປະມານ 40 45 46 ສອບ. 40-50 ເນາະ ແຕ່ວ່າມັນເປັນຄອບຄົວໃຫຍ່ພີ່ນ້ອງເອີຍ. ໂດຍ. ອັນນີ້ກໍແມ່ນກິນນຳກັນເບິດເລີຍບໍ່? ໂດຍ. ຮະ ຢູ່ເມຍ. ອີຫຍັງອະ? ເມຍ ເມຍເຂົາເອົາ. ໃຜອັນຍ່າງມາມື້ກີ້ນີ້? ອ້າຍເຈົ້າບໍ່? ບໍ່ ເຂົາຄົນອື່ນ. ລະຍ່າງມາລາວຄືບໍ່ເວົ້າບໍ່ຫຍັງ ຄືເປັນຕາຢ້ານແທ້. ພວກໄກ່ເຂົ້າສະສວນຜັກເຈົ້າລະ ສວນຜັກເຈົ້າບໍ່? ບໍ່ແມ່ນ. ສວນເອື້ອຍ. ສວນເອື້ອຍເນາະ. ຈັກໂມງເມຍເຈົ້າຊິມາ? ປະມານ 3 ໂມງ. 3 ໂມງ. ຈັກໂມງຕອນນີ້? 3 ໂມງ ຊິ 4 ໂມງແລ້ວ. ດຽວນີ້ 4 ໂມງແລ້ວ. ຊິ 4 ໂມງແລ້ວນີ້. ດຽວນີ້ຫັ້ນຢ້ານລາວກຳລັງຍ່າງ. ຍ່າງເອົາບໍ່ໄປນີ້? ໂດຍ ຍ່າງ. ໄກບໍ່? ກະໄກຢູ່ ແຕ່ວ່າບໍ່ຂຶ້ນພູ. ບໍ່ໄດ້ຂຶ້ນພູ. ໂດຍ. ໄປຍ່າງໄປທາງໃດ? ທາງສວນນ້ຳຕົກ. ເລີຍບ້ານໄອ້ສະກີໄປອີກບໍ່? ໂດຍ. ບໍ່ຮອດບ້ານສະກີ. ບໍ່ຮອດສະກີ. ໂດຍ. ອໍ ໝໍສວນມັນຕົ້ນໃນນີ້ບໍ່? ໂດຍ ບ່ອນເຂົາຕັ້ງເຮືອນ. ອໍ ເຂົ້າໄປທາງນີ້ເນາະ. ເຂົ້າໄປທາງພຸ້ນ. ເຂົ້າໄປທາງພຸ້ນເນາະ. ໂດຍ. ໄປຮູດຈັກຄົນ ໄປຮູດເຂົ້າ? ສາມຄົນ. ສາມຄົນ. ໂດຍ. ເຂົ້ານີ້ເປັນເຂົ້າໄຮ່ເດ້ນີ້ເນາະ. ມິດໃຫຍ່ເຂົ້າໄຮ່ພີ່ນ້ອງ. ຄັນຜູ້ໃດທີ່ວ່າເພິ່ນບໍ່ເຄີຍກິນເຂົ້າແຂງນີ້ກະ ອັນແບບວ່າເຮົາໜຶ້ງແລ້ວນີ້ກິນເລີຍນີ້ກິນໄດ້ຢູ່ ຄັນຊິມາກິນລອບສອງລອບສາມນີ້ແຂງເນາະ. ໂດຍ ເຂົ້າ ພັດບາງເຮືອນບັດຕອນແລງນີ້ເພິ່ນວ່າບໍ່ໜຶ້ງ ເພິ່ນວ່າກິນເຂົ້າເຢັນເອົາ ເພິ່ນວ່າ ໜຶ້ງເທື່ອດຽວຢ່າເລີຍ ເພິ່ນວ່າ ມັນຊິກິນໄດ້ຢູ່ບໍ່ ເຂົາວ່າຄືແຂງແທ້. ກິນໄດ້ຢູ່. ໂຕນີ້ໜຶ້ງໄດ້ ຢ້ານເມຍເມືອ ຢ້ານຫິວເຂົ້າ. ຖືເຂົ້າຖືນ້ຳໄປທາງແນ່ໄດ້ເນາະ. ໂດຍ ຖື. ເຮືອນເຈົ້ານີ້ກໍ ເຮືອນພໍ່ເຈົ້າກໍຍັງບໍ່ໄດ້ມີລົດໄຖບໍ່? ບໍ່ມີ. ບໍ່ມີ. ຈົນມີລົດໄຖຍັງວ່າໄປຮູດເຂົ້າຮູດຫຍັງ ຂີ່ລົດຖອກລົດໄຖໄປເນາະ. ໂດຍ. ມີໃຜແດ່ເຂົ້າມາຫາມື້ນີ້? ເຫັນແຕ່ບ່າວຊຽງ. ເຫັນແຕ່ບ່າວຊຽງ. ໂດຍ. ເພິ່ນອັນເອົາເສົາລົງແລ້ວເພິ່ນກໍເມືອເລີຍ. ໂດຍ. ເພິ່ນເອົາເສົາລົງແລ້ວກໍປູກຜັກ ປູກຜັກ. ປູກຜັກເຫື່ອ. ດຽວຈະຍ່າງໄປເບິ່ງສວນຜັກເສົາເພິ່ນພີ່ນ້ອງເອີຍ. ໄດ້ຫຍັງເຮັດກັບເຂົ້າຖ້າເມຍຊະມື້ນີ້? ຊິເຮັດຈີ່ຈືນໄຂ່. ຈີ່ຈືນໄຂ່. ໂດຍ. ເມຍມາກິນ ເຮັດຖ້າເມຍເນາະ. ໂດຍ. ໄຄຢູ່ ເປັນເຮັດກັບເຂົ້າກັບນ້ຳຖ້າລູກຖ້າເມຍ. ຄັນບໍ່ໜຶ້ງເຂົ້າເປັນແມ່ນ ເມຍເມື່ອມັນກໍເມື່ອຍນີ້. ຊ່ອຍກັນນີ້ແຫຼະ ລູກເມຍ. ເມຍມາເມື່ອຍໆກະຜົວເຮັດຖ້າມາກະມີແຮງເດ້ເນາະ. ໂດຍ. ອັນນີ້ມາໂລດຍັງແລ່ນໜຶ້ງເຂົ້າເຮັດກິນນີ້ກະຊິໄດ້ຜິດກັນຢູ່ເດ້ເນາະ. ໂດຍ. ເມື່ອຍເດ້ພີ່ນ້ອງເອີຍ ໄປຮູດເຂົ້ານີ້ກະເພື່ອຊິມາຮອດ ຮູດເຂົ້າກະເມື່ອຍເດ້ ເບິດມື້ເບິດເວັນເດ້ເນາະ. ໂດຍ. ທາງນີ້ສ່ວນຫຼາຍເພິ່ນຊິໃຊ້ແຕ່ຟືນເນາະ ບໍ່ເຫັນເພິ່ນໃຊ້ຖ່ານ ກະມີບໍ່ແບບເພິ່ນໃຊ້ຖ່ານ? ບໍ່ມີ. ບໍ່ມີເນາະ ມີແຕ່ໃຊ້ຟືນ. ມີຢູ່ບໍ່ຄົນເຜົາຖ່ານເຜົາຫຍັງ? ບໍ່ມີ. ບໍ່ມີ. ໂດຍ. ເຈົ້າກໍບໍ່ເຄີຍເຮັດບໍ່? ບໍ່ເຄີຍ. ບໍ່ເຄີຍ. ແລ້ວເພິ່ນຍ່າງ ເພິ່ນຫັ້ນຍ່າງນີ້ ເພິ່ນໄປຊື້ຢູ່ໃສຊະ? ຈັກແຫຼະ ຊື້ຢູ່ບ້ານດົງ. ແບບເພິ່ນເອົາມາ ເພິ່ນເອົາມາແຕ່ທາງລຸ່ມພຸ້ນເນາະ ເພິ່ນເອົາມາຂາຍຕໍ່ຢູ່ພີ້ ພີ່ນ້ອງ. ສຸກໄວຢູ່ເຂົ້າລາວກະເນາະ ຂຶ້ນອາຍຕວດຕວດລະ. ສຳບາຍແຕ່ລູກຊາຍລາວ ພີ່ນ້ອງເອີຍ ນອນ. ໄດ້ເຮັດ ລາວນອນລະເຮັດໄດ້. ເດັກນ້ອຍເຮັດວຽກໄດ້ແຕ່ຍາມນອນນະ ພີ່ນ້ອງເອີຍ. ເພິ່ນຕື່ນແລ້ວກໍບໍ່ໄດ້ເຮັດຫຍັງແຫຼະ ມີແຕ່ລະອຸ້ມເພິ່ນຢູ່ຫັ້ນແຫຼະ. ອົດເອົາ ອີກປີສອງປີກໍສະບາຍລະ. ໂດຍ. ອີຫຍັງນະ ຄວັນກຸ້ມໂລດ. ຮ້ອນເນາະມື້ນີ້ເນາະ. ໂດຍ. ຮ້ອນດີເນາະ. ໂອ້ ລືມຖື M100 ມາໃຫ້ເຈົ້າເຕີມພະລັງຊ້ຳ. ດຽວຈັ່ງ ອັນ ຈະໄປຕັກນ້ຳ ດຽວຈັ່ງໄປເອົາ. ໂດຍ. ເອົາເລີຍ. ຍ່າງໄປທາງນັ້ນຕະບະ? ບໍ່ ທາງນີ້. ໄປທາງນີ້ບໍ່? ໂດຍ. ນີ້ລູກຕື່ນແລ້ວ ຢ້ານຕັກບໍ່ໄດ້. ລູກຕື່ນນະ? ໂດຍ. ບໍ່ໄດ້ກໍບໍ່ເປັນຫຍັງ. ມັນຕື່ນ. ແລະ ຖ້າເມຍມາພຸ້ນແລ້ວບັດນີ້. ໂດຍ. ໄປເບິ່ງເພິ່ນດູ. ຢ້ານມັນຕົກ. ຕົກແຕ່ອູ່ແລ້ວ. ນອນຢູ່ອູ່ບໍ່? ໂອ້ ນອນຢູ່ອູ່ສູງແທ້ນະ. ເພິ່ນຍັງນອນຢູ່ບໍ່? ຕື່ນແລ້ວ. ຕື່ນແລ້ວ. ຜູກສູງດີໆເນາະ. ໂດຍ. ຕົກນີ້ ໂອ້ຍ ເຈັບຍ້ອນເດ້ນີ້. ຕື່ນແລ້ວເນາະ. ໂອ້ຍ ບໍ່ໄດ້ໃສ່ຮອດເສື້ອ ຍຸງບໍ່ຂົບບໍ່ນະ? ຕື່ນຂຶ້ນມາກໍຍິ້ມໂລດ. ອາລົມດີຂະໜາດເລີຍ. ເອົາ ໃສ່ເສື້ອໃຫ້ເພິ່ນກ່ອນ. ຫາກໍອາບນ້ຳ. ນອນເລີຍ. ຕື່ນຂຶ້ນມາກໍຍິ້ມໂລດເນາະ. ອາລົມດີອີ່ຫຼີນີ້. ເຈື່ອ ບໍ່ໄຫ້ບໍ່ຮ້ອງພີ່ນ້ອງເອີຍ ສຳບາຍ. ພໍເອົາຢູ່ດອກແນວນີ້ ເອົາລູກ ລູກບໍ່ໄຫ້ເນາະ. ລະຫວ່າງເອົາລູກກັບເຮັດວຽກນີ້ ອັນໃດເມື່ອຍກວ່າກັນ ນ້ອງເຈືອງ? ເອົາລູກ. ເອົາລູກບໍ່? ເຮັດວຽກນີ້ເມື່ອຍຍັງບໍ່ໄດ້ພັກເລີຍເນາະ. ເອົາລູກນີ້ ລູກບໍ່ຢູ່ນີ້ ອຸ້ມຮ່ວນຢູ່ຫັ້ນແຫຼະພີ່ນ້ອງເອີຍ. ຄື ຄືລູກອ້າຍເຈົ້ານີ້ແຮງ ໂອ້ ເນາະ. ໂດຍ ເປັນຕາເມື່ອຍຕາງລາວພີ່ນ້ອງເອີຍ. ລາວໄປຮູດເຂົ້າບໍ່ລາວກະ? ລາວພັກ. ລາວພັກ. ໂດຍ. ຍຸງບໍ່ຂົບຄິ້ວ ເຫັນບໍ່ຮະ? ບໍ່ແມ່ນ ແດງໆ ບໍ່ແມ່ນບໍ່? ໂດຍ. ໄຫ້ແລ້ວ ບໍ່ໄຫ້ ບໍ່ໄຫ້ ເບິດເທົ່ານັ້ນໄຫ້ກະ ກິນນົມ ແຊບບໍ່? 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 ຫືມ? ເຄື່ອງຂອງຫຼາຍຈົນບໍ່ມີໝ່ອງຊິນອນລະບັດນີ້ເນາະ. ໂດຍ. ມີແຕ່ເຄື່ອງ. ລາວໝົດເລ່ນ. ຮະ? ລາວລັກໝົດເລ່ນ. ເລ່ນບໍ່ຈັກຫຍັງ. ໂຢ ສ່ຳປີແລ້ວເດັກນ້ອຍ. ໂດຍ. ໃຫຍ່ຂຶ້ນມາແຮງກວ່າເດັກ. ໃຫຍ່ຂຶ້ນມາແຮງກວ່ານີ້ນີ້ເນາະ. ໂດຍ. ໄປເປັນຄານເປັນນີ້ ເພິ່ນຄານໄດ້ແລ້ວບໍ່ນີ້? ຍັງ. ໄດ້ແຕ່ນັ່ງເນາະ. ໂດຍ. ຕື່ນນອນກໍບໍ່ໄຫ້. ຕື່ນກໍຊ້ຳຄືນອນຄືເກົ່າ. ສະບາຍເນາະ. ໂດຍ. ຕອນຍັງນ້ອຍກໍໄຫ້ຢູ່ບໍ່? ໂອ້ຍ ຕອນຍັງນ້ອຍລຳບາກແທ້. ລຳບາກແຮງບໍ່? ໂດຍ. ໄຫ້ບໍ່? ໄຫ້ຕະຫຼອດໝົດຄືນເລີຍ. ມັນນອນໜ້ອຍດຽວມາໄຫ້ອີກ. ລຸກເອົາກັນຢູ່ຫັ້ນແຫຼະເນາະ. ໂດຍ. ພໍ່ເຮົາຈົນວ່າ ຈົນວ່າໄປຝັງຖິ້ມຊະ. ພໍ່ຈະເວົ້ານະ. ໂດຍ. ອົດທົນເນາະ. ແບບເຮົາຢາກໄດ້ມັນ ມັນຢາກໄດ້ເຮົາ. ແນວມັນແຫຼະເນາະ. ໂດຍ. ພໍ່ຈົນເອີ່ຍປາກຕິ. ໂດຍ. ບັດລາວໃຫຍ່ມາລາວກໍຮູ້ຈັບເຈືອເນາະ. ໂດຍ. ມັນລຳບາກແຕ່ນ້ອຍ ມັນໃຫຍ່ຂຶ້ນມາແລ້ວມັນສະບາຍ. ຄົນມີບຸນພີ່ນ້ອງເອີຍ ນີ້ແຫຼະ. ເວົ້າອີບາບອີເບາະລາວເນາະ. ໂດຍ. ບໍ່ຢາກເຂົ້າລາວ ໄປນັ້ນໄປນີ້. ຕາປອກຫຼໍ້ຢູ່ເນາະ. ອີ່ມແລ້ວບໍ່? ຢາກນອນຕໍ່ບໍ່? ເປັນເນາະເຈົ້າເອົາລູກ. ໂດຍ. ຂ້ອຍນີ້ເອົາລູກນີ້ບໍ່ພໍອັນຊົ່ວໂມງດອກຂ້ອຍນີ້ ເມື່ອຍ ເຮັດວຽກດີກວ່າ ເອົາເດັກນ້ອຍນີ້ ຍາມເພິ່ນໄຫ້ແລ້ວຍົວະບໍ່ເປັນ. ເບິ່ງຄັກກະດີເນາະ. ກວດເຂົ້າກະຊິໄໝ້ບາດນີ້ ລູກກະຕື່ນບາດນີ້. ອ້າວ ເຮັດແນວໃດບາດນີ້ພີ່ນ້ອງເອີຍ? ຍຸງບໍ່? ຍຸງບໍ່? ວິນນຳຍຸງບໍ່ນີ້? ບໍ່ແມ່ນເນາະ. ເຮັດແນວໃດບາດນີ້? ເຮັດແນວໃດຊິຊ່ວຍເຂົ້າໄດ້ບາດນີ້? ອຸ້ມໄປ. ອຸ້ມໄປ. ມື້ນັ້ນກະແບບນີ້ຕະຫຼອດ ຄູ່ມື້. ມືໜຶ່ງອຸ້ມລູກ ມືໜຶ່ງຊ່ວຍເຂົ້າ. ໂດຍ. ນີ້ຫາວນອນ. ເມຍກໍວ່າແບບເອົາລູກແລ້ວກໍ ຄັນໜຶ້ງເຂົ້າໄດ້ແລ້ວກໍໜຶ້ງແຕ່ເຂົ້າ. ນ້ຳບໍ່ຕັກກໍຢ່າ. ຢ້ານລຳບາກ ເຮົາກໍຄິດເອງແບບ ຢ້ານເມຍເມື່ອຍ. ນ້ຳກໍຢາກ ຢາກຊ່ອຍນີ້ແຫຼະເນາະ. ມາເມື່ອຍໆ ມາອີ່ຫຍັງກໍແລ້ວເບິດ ແລ້ວກໍມີແຮງໄດ໋ເມຍກໍ. ເບິ່ງຄັກດີເນາະ. ໂດຍ. ນ້ອງພະລັກບໍ່ ຊື່ເພິ່ນ? ພາລັກ. ພາລັກ. ໂດຍ. ນ້ອງພາລັກ ຫຼໍ່ໄດ໋ໃຫຍ່ມານີ້ເນາະ. ໂດຍ. ຫຼໍ່ໄດ໋ນີ້ພີ່ນ້ອງເອີຍ. ໜ້າຕາດີໄດ໋ໃຫຍ່ມານີ້ ຜູ້ສາວແລ່ນນຳບຶ້ນໆເດ້ນີ້. ໃຫຍ່ມານີ້ຜູ້ສາວໄຫ້ນຳເປັນຕຸຍແລ້ວເນາະ. ໂດຍ. ພິ່ນກິນເຂົ້າມື້ໄດ້ມື້ຈັກຄາບ? ສາມ. ສາມ. ປ້ອນເອົາກິນ. ຕອນແລງນີ້ທັນໄດ້ປ້ອນໄດ້ນີ້ເນາະ. ໂດຍ. ຈັກໜ້ອຍໄດ້ເນາະ. ໂດຍ. ບໍ່ ຫາກະປ້ອນແລ້ວ ປ້ອນແລ້ວກະອາບນ້ຳ ປ້ອນແລ້ວກະນອນ. ໂດຍ. ປ້ອນເຂົ້າປ້ອນນ້ຳກະເປັນເຈົ້າເນາະ. ຫຍ້ຳເອົາເຂົ້າ. ຫຍ້ຳເອົາ. ໂດຍ ຫຍ້ຳແລ້ວກະໃສ່ປາກລາວ. ເອົ້າ ບໍ່ໄດ້ກິນເຂົ້າ ບໍ່ໄດ້ກິນເຂົ້າກ່ອງບໍ່? ມັນບໍ່ຢາກ. ບໍ່ຢາກ. ໂດຍ. ເລີຍຫຍ້ຳເຂົ້າມິດໃຫ້ກິນບັດນີ້. ໂດຍ ຫຍ້ຳແລ້ວກະແບບຊື້ຢໍແລ້ວກະຫຍ້ຳ. ໂອ້ ຫຍ້ຳໃຫ້ ຫຍ້ຳໃສ່ຊີ້ນໃສ່ຫຍັງນະບໍ່ນີ້ນະ? ໃສ່ປາກລາວ. ວ້າຍ ກິນຊີ້ນມັນແຊບແລ້ວເນາະ ບໍ່ຢາກເຂົ້າກ່ອງບັດນີ້. ຢາກນອນບໍ່? ຢາກນອນບໍ່? ຢາກໄປຫຼິ້ນບໍ່? ໄປຊະ ມີແຕ່ວ່າດຽວລໍທາງເມຍນ້ອງເພິ່ນມາຈັກໜ້ອຍໜຶ່ງພີ່ນ້ອງເອີຍ. ລູກເພິ່ນໄຫ້ເນາະ. ດຽວຈັ່ງໄປເບິ່ງທາງດິນດອນຕອນຫຍ້າລາວທາງພຸ້ນພີ່ນ້ອງເອີຍ ເບິ່ງຊອກເບິ່ງເສົາກ່ອນພີ່ນ້ອງເອີຍ. ໄປ ສະບາຍດີເດີນ້ອງເດີ. ໂດຍ ດຽວຈັ່ງໄປເອົາອັນ M100 ເຕີມພະລັງພີ່ນ້ອງເອີຍ. ໄປພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເລີຍເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ໄປລະພີ່ນ້ອງ ສະບາຍດີ.